ກາດພະສົງກ່າວທຳມະຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ອະໂມຄັງ ທິວະສັງ ກະຫິລາ ອັບເປນະ ພະຫຸເກນະວາ ຍັງຍັງ ວິວະຫະເຕ ຣັດຕິ ຕະຖູນັນຕັດສະ ຊີວິຕັງ. ຈາລະໂຕ ຕິດຖະໂຕ ວາປິ ອະສີນະສະຍະນັດສະວາ ອຸເປຕິ ຈາລິມາ ຣັດຕິ ນະເຕ ກາໂລ ປະມາດຊິຕຸງ. ວັນນີ້ກໍຂໍອະນຸໂມທະນາບຸນນຳພໍ່ອອກແມ່ອອກທີ່ເດີນທາງມາແຕ່ສະຖານທີ່ຕ່າງໆ. ພະບາດໂພນສັນກໍມາມື້ນີ້ເນາະ, ພະບາດໂພນສັນ ທ່າຊ້າງນຳນະ, ພີ່ນ້ອງທ່າຊ້າງ. ກໍຢາກຈະມາຈະເລີນກຸສົນ ເພື່ອທີ່ຈະອຸທິດໃຫ້ກັບຍາດຕິກາວົງສາຜູ້ລ່ວງລັບດັບຂັນໄປເນາະ. ການອຸທິດສ່ວນກຸສົນທີ່ຈະສຳເລັດປະໂຫຍດແກ່ຜູ້ຮັບ ກໍມີຢູ່ສາມຖານະ. ຖານະທີໜຶ່ງ ຄືເຮົາຕ້ອງເຮັດກຸສົນໃຫ້ເກີດຂຶ້ນໃນໃຈກ່ອນ. ຖານະທີສອງ ເຮົາຕ້ອງມີການແບ່ງ ຫຼື ການອຸທິດເຈາະຈົງໄປຫາຜູ້ຕາຍ. ສ່ວນຖານະທີສາມ ເປັນຖານະຂອງຜູ້ຕາຍທີ່ຈະຕ້ອງຮ່ວມອະນຸໂມທະນານຳເຮົາ. ຖ້າຫາກວ່າເຮົາເຮັດບຸນດີ ມີການອຸທິດໃຫ້ ແລະ ເຂົາຮ່ວມອະນຸໂມທະນາ, ອົງປະກອບສາມຢ່າງນີ້ສົມບູນ, ເຂົາກໍຈະພົ້ນໄປຈາກທຸກໄດ້. ເໝືອນກັບເຮົາມີເງິນ, ເຮົາຕ້ອງການເອົາເງິນໃຫ້ຍາດພີ່ນ້ອງຂອງພວກເຮົາ, ເຮົາຕ້ອງມີກ່ອນ. ເມື່ອມີເງິນແລ້ວກໍຕ້ອງມີການແບ່ງໃຫ້ເຂົາຮັບເອົາ, ປະໂຫຍດຈຶ່ງຈະເກີດຂຶ້ນກັບຜູ້ຮັບນັ້ນ. ບຸນກໍຄືກັນເນາະ, ຖ້າຫາກຂາດອົງປະກອບໃດອົງປະກອບໜຶ່ງ, ຫາກເຈົ້າບໍ່ມີບຸນ, ເຈົ້າຈະແບ່ງບຸນໃຫ້ເຂົາບໍ່ໄດ້. ຕົງກັນຂ້າມ, ເຈົ້າມີບຸນແລ້ວ, ເຈົ້າແບ່ງໃຫ້ກໍຈິງ, ແຕ່ເຂົາບໍ່ຮັບເອົາ, ບຸນນັ້ນກໍບໍ່ຮອດເຂົາ. ເຄີຍມີພາມຜູ້ໜຶ່ງໄປຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍມີສັດທາເຫຼື້ອມໃສ, ຢາກຈະໃຫ້ທານແລ້ວອຸທິດໃຫ້ກັບຍາດຂອງພວກຂ້ານ້ອຍ, ຍາດຂອງພວກຂ້ານ້ອຍຈະໄດ້ບໍລິໂພກຜົນທານຂອງພວກຂ້ານ້ອຍບໍ່? ພະພຸດທະເຈົ້າກໍບອກວ່າ ຫາກເຂົາຢູ່ໃນຖານະທີ່ເໝາະສົມ, ເຂົາຈະໄດ້ບໍລິໂພກ. ແຕ່ຫາກເຂົາບໍ່ໄດ້ຢູ່ໃນຖານະທີ່ເໝາະສົມ, ເຂົາຈະບໍ່ໄດ້ບໍລິໂພກ. ແມ່ນຫຍັງເປັນຖານະທີ່ບໍ່ເໝາະສົມ? ຫາກຍາດຕິກາວົງສາຂອງພວກເຮົາເຮັດກຳຊົ່ວເອົາໄວ້ຫຼາຍ, ໄປເກີດໃນນະລົກ, ນະລົກກໍມີອາຫານຂອງສັດນະລົກ. ແມ່ນຫຍັງເປັນອາຫານຂອງສັດນະລົກ? ກຳ. ກຳນັ້ນແຫຼະຈະຈັດສັນໃຫ້ເຂົາຢູ່ໃນນະລົກນັ້ນຕະຫຼອດຫຼາຍລ້ານປີ, ເຂົາຈຶ່ງບໍ່ມີໂອກາດໄດ້ບໍລິໂພກຜົນທານ. ຫາກເຂົາໄປເກີດເປັນສັດເດຍລະສານ, ກໍບໍ່ໄດ້ບໍລິໂພກຂອງຜົນຂອງທານນັ້ນ. ແຕ່ຖ້າຫາກວ່າຍາດຕິກາວົງສາຂອງພວກເຮົາເຮັດບຸນເອົາໄວ້ດີ, ໄປເກີດເປັນມະນຸດແດ່, ເກີດເປັນເທວະດາແດ່, ແມ້ພວກມະນຸດພວກເທວະດານັ້ນກະບໍ່ໄດ້ບໍລິໂພກຜົນຂອງທານ. ເພາະມະນຸດກໍມີອາຫານຂອງມະນຸດ, ເທວະດາກໍມີອາຫານຂອງເທວະດາ. ແຕ່ຫາກວ່າຍາດຕິກາວົງສາຂອງພວກເຮົານັ້ນເຮັດກຳຊົ່ວເອົາໄວ້, ເມື່ອກຳຊົ່ວນັ້ນໄດ້ໂອກາດສົ່ງຜົນ, ເລີຍເປັນປັດໄຈໃຫ້ເຂົາເຖິງຄວາມເປັນເປດ. ເຂົ້າເຖິງເປດຕິວິໄສ. ພວກເປດນັ້ນແຫຼະ ຍ່ອມບໍລິໂພກຜົນຂອງທານທີ່ຍາດຜູ້ເປັນມະນຸດເຮັດແລ້ວອຸທິດໃຫ້. ເປດເທົ່ານັ້ນທີ່ຈະໄດ້ບໍລິໂພກຜົນທານນັ້ນ. ສະແດງວ່າໄປເກີດເປັນສັດນະລົກກໍບໍ່ໄດ້, ໄປເກີດເປັນສັດເດຍລະສານກໍບໍ່ໄດ້, ບໍ່ໄດ້ບໍລິໂພກ. ໄປເກີດເປັນມະນຸດ, ເກີດເປັນເທວະດາກໍບໍ່ໄດ້ບໍລິໂພກ. ຫາກເຂົາພາດພັ້ງໄປເກີດເປັນເປດ, ເຂົານັ້ນແຫຼະຈະໄດ້ບໍລິໂພກຜົນທານຂອງທານ. ພາມຜູ້ນັ້ນກໍເລີຍມາບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຖ້າຫາກວ່າພວກຍາດຂອງພວກຂ້ານ້ອຍນີ້ນະ ບໍ່ໄປເກີດເປັນເປດ ແລ້ວຜູ້ໃດຊິຮັບຜົນຂອງທານນັ້ນ? ພະພຸດທະເຈົ້າກໍເລີຍບອກວ່າ ບໍ່ແມ່ນຖານະ, ບໍ່ແມ່ນໂອກາດດອກ ທີ່ພີ່ນ້ອງຂອງພວກເຮົາຈະບໍ່ເຂົ້າເຖິງຄວາມເປັນເປດຫັ້ນນະ. ບໍ່ພີ່ນ້ອງຊາດນີ້ ກໍພີ່ນ້ອງຊາດກ່ອນໜ້າ. ແຕ່ຊາດດຽວນີ້ກໍຍັງບັກຫຼາຍໆເລີຍ ພີ່ນ້ອງເຮົານີ້ເນາະ ແມ່ນບໍ່? ຊາດກ່ອນໜ້ານັ້ນອີກເດ້, ຜູ້ເຮັດຄວາມດີກໍມີ, ຜູ້ເຮັດຄວາມຊົ່ວກໍມີ, ກໍເຂົ້າເຖິງຄວາມເປັນເປດໄດ້. ແຕ່ວ່າ ເຖິງແມ່ນວ່າຍາດທັງຫຼາຍເຫຼົ່ານັ້ນຈະບໍ່ໄດ້ຮັບ, ຜູ້ໃຫ້ທານກໍບໍ່ສູນເປົ່າ. ສົມມຸດວ່າ ພໍ່ອອກນ້ອມເນາະ, ແມ່ອອກມ້ວຍຊີ້ນະ, ເຮັດບຸນອຸທິດໃຫ້, ຄັນຍາດບໍ່ໄດ້ຮັບນີ້ນະ, ແລ້ວຈະເປັນຂອງໃຜບຸນນັ້ນນະ? ພະພຸດທະເຈົ້າກໍເລີຍບອກວ່າ ຜູ້ໃຫ້ທານຍ່ອມບໍ່ໄຮ້ຜົນ. ເໝືອນກັບພວກເຮົາມີເງິນຢູ່, ເຮົາລະໄປແບ່ງໃຫ້ພີ່ນ້ອງ, ພີ່ນ້ອງບໍ່ເອົາ, ເງິນນັ້ນເປັນຂອງໃຜ? ເງິນກໍເປັນຂອງເຮົານີ້ແຫຼະ. ບຸນທີ່ມັນເກີດຂຶ້ນໃນໃຈຂອງເຮົາແລ້ວນີ້ນະ, ເຮົາສະຫຼະຂອງໃຫ້ທານໄປກໍຕາມ, ເຮົາຮັກສາສິນກໍຕາມ, ຟັງທຳກໍຕາມ, ສະຕິປັນຍາທີ່ມັນເກີດຂຶ້ນເອີ້ນວ່າບຸນ. ເຖິງບໍ່ມີຜູ້ໃດໄດ້, ກໍເຮົານີ້ແຫຼະເຮັດກຸສົນໃຫ້ເກີດຂຶ້ນໃນໃຈແລ້ວ, ແລ້ວກຸສົນນັ້ນແຫຼະຈະເປັນທີ່ເພິ່ງທີ່ພຳນັກຂອງພວກເຮົາໃນອັດຕະພາບຕໍ່ໆໄປເນາະ. ສະນັ້ນ ເຮົາເຮັດບຸນອຸທິດສ່ວນກຸສົນ ມັນຈຶ່ງຕ້ອງປະກອບອົງປະກອບຂອງເຮົາ ແລະ ອົງປະກອບຂອງຜູ້ຮັບ. ເຮົາເຮັດດີປານໃດກໍຕາມ, ຫາກຜູ້ຮັບບໍ່ໄດ້ຢູ່ໃນຖານະເໝາະສົມ, ເຂົາກໍບໍ່ໄດ້ຮັບ. ເຈົ້າຈະໄປເຮັດວິທີການໃດກໍຕາມ, ເຂົາບໍ່ສາມາດທີ່ຈະໄດ້ຮັບ ຫາກເຂົາຕົກນະລົກຢູ່ເນາະ. ແຕ່ຖ້າຫາກເຂົາຢູ່ໃນຖານະເໝາະສົມ, ເຮົາກໍເຮັດໜ້າທີ່ຂອງເຮົາໄດ້ແຄ່ສອງຢ່າງ, ເຮັດບຸນ ແລະ ອຸທິດ. ສ່ວນການຮັບຮູ້ອະນຸໂມທະນາເປັນເລື່ອງຂອງຜູ້ຕາຍໄປເນາະ. ອາດຕະມາເລີຍມັກເວົ້າກັບເອື້ອຍແມ່ອອກເກດນີ້ແຫຼະ, ແມ່ອອກເງິນ, ເຮັດບຸນແຈກເຂົ້າຫາຕົວເອງແດ່. ຢ່າຖ້າລູກເຕົ້າເຮັດບຸນແຈກໃຫ້. ບາງເທື່ອເຂົາລືມເຈົ້າກໍມີເດ້ນີ້. ບາງເທື່ອ ໂອ້ຍ ໄປຕິດໝູ່ບໍ່ດີ, ກິນເຫຼົ້າເມົາສຸລາຢູ່ຊະ, ເຂົາຈະນຶກຮອດເຈົ້າໄດ້ບໍ່ລະ? ແຈກເຂົ້າຫາຕົວເອງເດີ. ຄັນແຈກເຂົ້າຫາຕົວເອງນີ້ບໍ່ຂາດທຶນແນ່ນອນ ແລະ ໄດ້ແນ່ນອນ. ຄັນຖ້າລູກເຕົ້າຫຼານເຫຼນແຈກເຂົ້າໃຫ້ນີ້ບໍ່ແນ່. ເຮັດແນວໃດແຈກເຂົ້າຫາຕົວເອງ? ລາວກໍເລີຍຖາມ. ເຮັດບຸນນີ້ແຫຼະ. ບຸນເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ໂລກນີ້ກໍເປັນໂລກໜ້າຂອງຊາດທີ່ແລ້ວ. ຊາດຕໍ່ໄປກໍເປັນຊາດໜ້າຂອງຊາດນີ້. ທີ່ເຮົາໄດ້ດີມີສຸກ ມີເງື່ອນໄຂດີກວ່າຄົນອື່ນ ກໍເພາະບຸນຂອງເຮົາໄດ້ໂອກາດສົ່ງຜົນ. ສະນັ້ນ ເຮົາກໍເລີຍຈຳເປັນຕ້ອງໃຫ້ທານ ຕ້ອງແບ່ງປັນເດ້, ຕ້ອງໃຫ້ທານ ຕ້ອງແບ່ງປັນ. ແຕ່ເຮັດຍາກຢູ່ເດ້ເນາະ. ໃຫ້ທານນີ້ໃຫ້ຍາກບໍ່? ຍາກດອກ. ໃຫ້ຍາກຢູ່ບໍ່? ຍາກຢູ່ເດ້ເນາະ. ຍາກສຳລັບຄົນທີ່ບໍ່ໄດ້ຝຶກ. ຄົນທີ່ຝຶກດີແລ້ວມັນໃຫ້ງ່າຍໆ. ຄັນເຮົາຝຶກດີແລ້ວ ການສະຫຼະ ການແບ່ງປັນ ມັນຈະເຮັດໃຫ້ເຮົາມີຄວາມສຸກໄດ້ຫຼາຍ. ເຮົາເຄີຍມີຄວາມຮູ້ສຶກດີບໍ່ ເວລາເຮົາໄດ້ຂອງຈາກຄົນອື່ນຫັ້ນນະ? ແຕ່ວ່າຜູ້ໄດ້ໃຫ້ນີ້ນະ ມັນມີຄວາມສຸກກ່ອນຜູ້ຮັບອີກເດ້ເນາະ. ກຸສົນມັນເກີດຂຶ້ນໃນໃຈ ໂອ້ຍ ມີຄວາມສຸກກ່ອນຜູ້ຮັບອີກ. ຜູ້ຮັບຫັ້ນນະ ໄດ້ຮັບຜົນທີ່ຕົວເອງເຮັດໃນອະດີດແລ້ວມັນສົ່ງຜົນ, ແຕ່ຜູ້ໄດ້ໃຫ້ກຳລັງສ້າງເຫດທີ່ຈະໄດ້ຮັບຜົນໃນອະນາຄົດຍິ່ງກວ່າຜູ້ຮັບນັ້ນອີກ. ແຕ່ວ່າຫຼາຍໆຄົນໃຫ້ທານຍາກ ແບ່ງປັນຍາກ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ, ພະສຳມາສຳພຸດທະເຈົ້າປະທັບຢູ່ທີ່ວັດພະເຊຕະວັນ. ມີເທວະດາຫຼາຍອົງເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປເຝົ້າແລ້ວ, ເທ ທວະດາຕົວໜຶ່ງກໍເລີຍໄປກ່າວຄາຖາຕໍ່ໜ້າພະພຸດທະເຈົ້າວ່າ ມັດເສລາຈະປະມາທາຈະ ເອວັງທານັງນະທີຍະຕິ ປຸນຍະມາກັງຂະມາເນນະ ເທຍັງໂຫຕິວິຊານະຕາ. ແປວ່າ ຄົນໃຫ້ທານບໍ່ໄດ້ເພາະຄວາມຂີ້ຖີ່ ແລະ ຄວາມປະໝາດ. ເພາະສະນັ້ນ ບຸກຄົນຜູ້ຮູ້ແຈ້ງ ຄວນທີ່ຈະຮູ້ແຈ້ງແລ້ວປາດຖະໜາບຸນ ຄວນທີ່ຈະໃຫ້ທານເຖີດ. ເປັນຫຍັງເຮົາໃຫ້ທານບໍ່ໄດ້? ຂີ້ຖີ່ ແມ່ນບໍ່ ພໍ່ຕູ້? ພໍ່ຕູ້ທອງທິບ ຄັນບໍ່ຂີ້ຖີ່ນີ້ໃຫ້ນາເປັນທານແລ້ວນີ້ນະ ແບ່ງນາໃຫ້ໝູ່ເປັນທານແລ້ວນີ້. ຂີ້ຖີ່ພວກເຮົານີ້ນະ ເນາະ ມີລົດຈັກອີ່ຫ້າງຄັນດຽວກໍ ໂອ້ຍ ຂີ້ຖີ່ເອົາແທ້ເອົາວ່າ. ຂີ້ຖີ່ມາເຮັດໃຫ້ເຮົາໃຫ້ທານບໍ່ໄດ້. ຄວາມຂີ້ຖີ່ຈຶ່ງເປັນອຸປະສັກຂອງຄົນຜູ້ໃຫ້ທານ. ຈະໃຫ້ຢູ່ດີໆນີ້ນະ ຄວາມຂີ້ຖີ່ເກີດຂຶ້ນປຶບ ຫາຍໂລດ ໄອ້ທານນັ້ນນະ ມັນເກີດຂຶ້ນບໍ່ໄດ້. ສະນັ້ນຄົນຂີ້ຖີ່ຈຶ່ງໃຫ້ບໍ່ໄດ້. ພະພຸດທະເຈົ້າເຄີຍອຸປະມາໄວ້ວ່າ ການໃຫ້ທານເໝືອນກັບການສູ້ຮົບ. ຄົນທີ່ບໍ່ເກັ່ງກ້າສາມາດ, ຈິດໃຈບໍ່ເສຍສະຫຼະ, ບໍ່ອາດຫານ, ບໍ່ສາມາດຈັບອາວຸດຍຸດໂທປະກອນເຂົ້າສູ່ຂ້າເສິກສົງຄາມໄດ້ດອກ. ສັນໃດກໍສັນນັ້ນ ຄົນຂີ້ຖີ່ນີ້ນະ ບໍ່ກ້າຫານໃນການສະຫຼະ ກໍບໍ່ສາມາດໃຫ້ທານໄດ້. ແຮ່ງມີຫຼາຍແຮ່ງຂີ້ຖີ່ ຄົນບາງຄົນນີ້ນະ ແມ່ນບໍ່? ສະນັ້ນຄວາມຂີ້ຖີ່ຈຶ່ງເປັນອຸປະສັກ ແລະ ບາງຄົນບໍ່ຂີ້ຖີ່ເລີຍ, ບາງຄົນນີ້ຍິນດີໃຫ້ທານແບ່ງປັນຢູ່ເດ້ ແຕ່ວ່າປະໝາດ. ມື້ອື່ນຈັ່ງເຮັດກໍໄດ້, ອາທິດໜ້າຈັ່ງເຮັດກໍໄດ້, ເດືອນໜ້າຈັ່ງເຮັດກໍໄດ້, ປີໜ້າຈັ່ງເຮັດກໍໄດ້, ສຸດທ້າຍຕາຍກ່ອນ ບໍ່ໄດ້ໃຫ້ທານຈ້ອຍ. ເງິນບັກຫຼາຍໆ ຊັບບັກຫຼາຍໆ ບໍ່ໄດ້ໃຫ້ທານຈ້ອຍ. ມີແມ່ອອກໜຶ່ງມາເວົ້າໃຫ້ອາດຕະມາຟັງ, ອາຈານ ຜູ້ນີ້ນີ້ນະ ລວຍໆ ອາຈານ ວ່າຊັ້ນ, ແຕ່ຊວນໄປວັດນີ້ ໂອ້ ງຽບກິບ ບໍ່ເວົ້າຮອດຈັກເທື່ອເລີຍ ວ່າຊັ້ນ. ສົ່ງຮູບມາໃຫ້ເບິ່ງເດ້, ລົດຂວ້ຳຕາຍເລີຍເດ້ອາຈານ, ຕາຍມື້ຄືນນີ້ແຫຼະ ວ່າຊັ້ນ. ອ້າວ ແລ້ວຊັບສົມບັດແລ້ວຜູ້ໃດເອົາໄປແລ້ວບັດນີ້ ພໍ່ຕູ້ທອງທິບບັດນີ້? ເອົາ ຜົວກໍເອົາໄປຫາເມຍໃໝ່ເທົ່ານັ້ນແຫຼະ ແມ່ນບໍ່? ຊັບສົມບັດເຈົ້າຫາມາແທບເປັນແທບຕາຍ, ຜົວກໍເອົາໄປຫາເມຍໃໝ່, ກໍເມຍໃໝ່ພຸ້ນແຫຼະໄດ້ໃຫ້ທານບັດນີ້. ອັນເຈົ້າຫາມາທັງຊີວິດບໍ່ເກີດປະໂຫຍດຫຍັງເລີຍເຈົ້າ. ຄືກັນເດ້ ເອົານ້ອງເອີຍ, ຄັນໄປກ່ອນເຂົາ ເຂົາກໍໄປຫາຜົວໃໝ່ພຸ້ນເດ້ນີ້ເດ້. ເຂົາກໍເອົາຊັບໄປຫາຜົວໃໝ່ພຸ້ນແຫຼະ, ເຮົາກໍບໍ່ໄດ້ເຮັດຫຍັງຊ້ຳແຫຼະ, ບໍ່ໄດ້ແບ່ງປັນ ບໍ່ໄດ້ໃຫ້ທານນັ້ນແຫຼະ. ເຮົາປະໝາດແລ້ວເປັນແນວນີ້. ອາດຕະມາກໍເລີຍຍົກຄາຖາຂຶ້ນມາເວົ້າມື້ກີ້ນີ້ວ່າ ອະໂມຄັງ ທິວະສັງ ກະຍິລາ ອັບເປນະ ພະຫຸເກນະວາ ຍັງຍັງ ວິວະຫະເຕ ຣັດຕິ ຕະທູນັນຕັດສະ ຊີວິຕັງ. ບຸກຄົນຄວນເຮັດຄືນວັນໃຫ້ເປັນຄືນວັນທີ່ມັນບໍ່ເປົ່າປະໂຫຍດ ດ້ວຍການຈະເລີນກຸສົນໜ້ອຍແດ່ຫຼາຍແດ່. ເພາະວ່າການເວລາລ່ວງໄປ ລ່ວງໄປ, ຊີວິດຂອງສັດທັງຫຼາຍກໍສັ້ນເຂົ້າໄປສັ້ນນັ້ນຄືກັນ. ບາງຄົນ 50 ລະ, ບາງຄົນ 60 ລະເດ້. ທີ່ເຫຼືອຢູ່ລະໜ້ອຍເຂົ້າ ໜ້ອຍເຂົ້າ ໜ້ອຍເຂົ້າ ໜ້ອຍເຂົ້າ. ອາດຕະມາເອງຄືກັນເດ້, ຍັງຄິດວ່າຕົວເອງຍັງເປັນຜູ້ບ່າວສ່ຳນ້ອຍຢູ່ເດ້ນີ້, ຄິດໄປຄິດມາ ມັນຄື 15 16 ໂອ້ຍ ບໍ່ແມ່ນແລ້ວເດ້, ຜົມຫງອກຫຼາຍຂຶ້ນ ຫຼາຍຂຶ້ນລະ. ມື້ນັ້ນໄປພະບາດໂພນສັນ ໄປເຫັນອັນພວກເຄີຍເຂົ້າໂຮງຮຽນໝູ່ລຸ້ນດຽວກັນ ໄປກາບ ນະມັດສະການຄູບາ ເພິ່ນວ່າ. ໂອ້ຍ ມັນຄືວ່າຂາວໝົດຫົວແລ້ວເວີຍ, ເຮົາລະຍັງວ່າເຮົາໜຸ່ມຢູ່ນີ້, ບໍ່ແມ່ນລະເດ້ນີ້ເດ້. ບາງທີເຮົາຄິດແບບນັ້ນນະ, ເໝືອນກັບວ່າເຮົາຈະບໍ່ແກ່ ບໍ່ເຖົ້າ ບໍ່ຕາຍຈັກເທື່ອ, ເຮົາເລີຍບໍ່ໄດ້ເຮັດ ບໍ່ຄິດຈະເຮັດປະໂຫຍດໃຫ້ກັບຊີວິດນີ້ນະ, ປະໂຫຍດເລີຍບໍ່ເກີດຂຶ້ນແນວ. ບາງຄົນໃຊ້ຊີວິດມາດົນ ແຕ່ປະໂຫຍດແທບບໍ່ໄດ້ເລີຍກໍມີ. ອາດຕະມາເລີຍມັກເວົ້າຄາຖາ ຄາຖາໜຶ່ງໃຫ້ເຂົາເຈົ້າຟັງ, ໂພຊະນັງ ເມຖຸນັງ ນິດທາ ຄະເວ ໂປເສຈະ ວິດຊະຕິ ວິດຊາ ວິເສໂສ ໂປສັດສະ ຕັງ ຮີໂນ ໂພສະໂມ ພະເວ. ການກິນ, ການນອນຫຼັບ, ການສືບພັນ, ທັງຄົນທັງງົວຄວາຍມີສ່ຳກັນ. ວິຊາຄວາມຮູ້, ເທົ່ານັ້ນທີ່ເຮັດໃຫ້ຄົນປະເສີດກວ່າງົວຄວາຍນັ້ນ. ຫາກຄົນບໍ່ມີວິຊາຄວາມຮູ້ ກະບໍ່ໄດ້ຕ່າງຫຍັງຈາກງົວຄວາຍນັ້ນເລີຍ. ຄວາຍກິນຫຍ້າເປັນບໍ່? ອີ່ມທ້ອງບໍ່? ຄົນກິນອີ່ມທ້ອງ ຄວາຍມັນກໍກິນອີ່ມທ້ອງ. ຄວາຍມັນນອນຫຼັບເປັນບໍ່? ຫຼັບເປັນເນາະ, ຫຼັບເປັນ. ຄົນກໍຫຼັບເປັນ. ຄວາຍມັນກໍສືບພັນເປັນ, ຄົນກໍສືບພັນເປັນ. ຄັນເຮົາມີແຕ່ສ່ຳນີ້ ແລ້ວໃຊ້ຊີວິດມາແສນດົນນານນີ້ ກໍໃຊ້ຊີວິດບໍ່ຕ່າງຈາກງົວຈາກຄວາຍ. ວິຊາຄວາມຮູ້ບໍ່ເກີດຂຶ້ນ. ອັນໃດເປັນບຸນ, ອັນໃດເປັນບາບ, ອັນໃດເປັນຄວາມດີ, ອັນໃດເປັນຄວາມຊົ່ວ, ອັນໃດສົມຄວນເຮັດ, ອັນໃດບໍ່ຄວນເຮັດ, ອັນໃດເຮັດແລ້ວປະກອບດ້ວຍປະໂຫຍດ, ອັນໃດເຮັດແລ້ວບໍ່ປະກອບດ້ວຍປະໂຫຍດ, ພວກເຮົາບໍ່ຮູ້ເລີຍ. ເຮົາກໍບໍ່ຕ່າງຈາກງົວຈາກຄວາຍ ແມ່ນບໍ່? ເດີ ພີ່ນ້ອງທ່າຊ້າງເດີ, ຢ່າໃຫ້ຄືແຄ່ງົວຄວາຍເດີ. ຄັນມີສາມຢ່າງນີ້ ລ່ຳລວຍປານໃດ, ມີຍົດຖາບັນດາສັກປານໃດກໍຕາມ, ກໍບໍ່ຕ່າງຈາກຄວາຍ. ເພາະແຄ່ກິນເປັນ, ແຄ່ນອນເປັນ, ແຄ່ສືບພັນເປັນ, ສັດເດຍລະສານມັນກໍເຮັດໄດ້ທຸກປະເພດເລີຍເນາະ. ຕ້ອງເຮັດຕົວເອງໃຫ້ປະເສີດກ່ອນສັດເດຍລະສານນັ້ນ, ເຮັດຄວາມດີ. ແຕ່ເຈົ້າຈະເຮັດຄວາມດີຖືກ, ເຈົ້າຈຳເປັນຕ້ອງມີຄວາມຮູ້ເລື່ອງກ່ຽວກັບຄວາມດີ. ຢູ່ຊື່ໆກໍເປັນຄວາມດີໄດ້ບໍ່ນີ້? ເອົາ ຄິດດີໆຕໍ່ໝູ່, ມີແຕ່ຄວາມຮັກຄວາມແພງໃຫ້ໝູ່, ມັນກໍບໍ່ທຸກ ແມ່ນບໍ່? ໄອ້ຊັງໝູ່ນີ້ມັນທຸກບໍ່ນີ້? ທຸກນະ, ທຸກ. ອິດສາໝູ່ນີ້ສຸກບໍ່? ທຸກ. ເຮົາກໍມີແຕ່ຍິນດີນຳໝູ່, ເອີ້ນວ່າມຸທິຕາເນາະ. ເຫັນຄົນອື່ນທຸກ ເອົາ ຂໍໃຫ້ພົ້ນທຸກຊະເດີ, ເອີ້ນວ່າກະລຸນາ. ຄັນມີເມດຕາ ກະລຸນາ ມຸທິຕາຢູ່ແບບນີ້ ມັນກໍສຸກ, ຢູ່ບ່ອນໃດມັນກໍສຸກ, ຊີວິດມັນກໍເປັນປະໂຫຍດ. ແຕ່ດຽວນີ້ນີ້ບໍ່ແມ່ນເດ້ພວກເຮົາເນາະ. ເມື່ອມັນບໍ່ແມ່ນ ມັນກໍເລີຍ ໂອ້ ວິຊາຄວາມຮູ້ມັນບໍ່ເກີດຂຶ້ນ, ບໍ່ເຂົ້າໃຈໃນສິນໃນທຳເລີຍ, ມັນກໍເລີຍບໍ່ຕ່າງຈາກສັດເດຍລະສານ. ສະນັ້ນພວກເຮົາກໍເລີຍຕ້ອງເຮັດວິຊາຄວາມຮູ້ໃຫ້ເກີດຂຶ້ນ. ຢູ່ໄປບໍ່ດົນພວກເຮົາກໍຈະຕາຍແລ້ວ. ຈະຕາຍແບບງົວແບບຄວາຍ ຫຼືວ່າຕາຍແບບຄົນທີ່ມີສະຕິມີປັນຍາ, ອັນນີ້ຢູ່ທີ່ເຮົາເລືອກເອົາເດ້, ຢູ່ທີ່ເຮົາເລືອກເອົາ. ເພິ່ນກໍເລີຍບອກວ່າ ຄວນເຮັດຄືນວັນນີ້ໃຫ້ບໍ່ເປົ່າປະໂຫຍດ, ໃຫ້ມັນເກີດບຸນເກີດກຸສົນໃນໃຈເຮົານີ້. ເພາະເວລາລ່ວງໄປ ລ່ວງໄປ, ຊີວິດຂອງສັດທັງຫຼາຍກໍສັ້ນເຂົ້າ ສັ້ນເຂົ້າ ສັ້ນເຂົ້າໄປເລື້ອຍ ສັ້ນເຂົ້າໄປເລື້ອຍ, ສຸດທ້າຍກໍແຕກດັບ. ຈະລະໂຕ ຕິດຖະໂຕ ວາປິ ອາສີນະສະຍະນັດສະວາ ອຸເປຕິ ຈະລິມາຣັດຕິ ນະເຕກາໂລປະມັດຊິຕຸງ. ຄວາມຕາຍ, ຈະລິມາແປວ່າທີ່ສຸດ ຫຼືຄວາມຕາຍ, ຣັດຕິແປວ່າກາງຄືນ ຫຼືຄືນວັນ, ຄືນວັນອັນເປັນທີ່ຕາຍ ອັນເປັນທີ່ສຸດ, ຄືບຄານເຂົ້າໄປຫາບຸກຄົນຜູ້ຢືນຢູ່, ຜູ້ຍ່າງຢູ່, ຜູ້ນັ່ງຢູ່ ແລະຜູ້ນອນຢູ່. ຢືນຢູ່ຕາຍໄດ້ບໍ່? ຕາຍໄດ້. ນັ່ງຢູ່ຕາຍໄດ້ບໍ່? ຕາຍໄດ້. ນອນເດ? ຕາຍໄດ້. ແມ້ແຕ່ໄປຢູ່ມັນກໍຕາຍໄດ້ທັງໝົດເລີຍ. ເພິ່ນເລີຍບອກວ່າຄວາມຕາຍມັນຄືບຄານເຂົ້າໄປຫາບຸກຄົນ ທັງທີ່ຢືນ, ເດີນ, ນັ່ງ, ນອນຢູ່ທັງໝົດທຸກຄົນ, ໃກ້ຄວາມຕາຍເຂົ້າໄປທຸກມື້ແຫຼະ. ຖ້າຫາກວ່າມື້ອື່ນນີ້ເຮົາຕ້ອງຕາຍ, ມື້ນີ້ເຮົາຈະເຮັດຫຍັງ? ຟ້າວໄປໃຊ້ເງິນໃຊ້ທອງເຮົາໃຫ້ຫຼາຍໆບໍ? ໄປຫາອາຫານແຊບໆມາກິນບໍ? ຫຼືວ່າຟ້າວໄປທ່ຽວໄປຮັນນີມູນດີ? ແມ່ອອກຂັນ ເອົາໄປບໍ່ໄດ້ເດ້. ເຄີຍເຫັນຄົນຕາຍມາລາກລົດເບັ້ນໄປນຳບໍ່? ມີບໍ່? ເຄີຍເຫັນຄົນຕາຍມາຂາຍປາສາດໄປນຳບໍ່? ບັນຊີໃນທະນາຄານຄົນຕາຍເອົາໄປໄດ້ບໍ່? ບໍ່ໄດ້ເລີຍ. ບໍ່ມີຜູ້ໃດເອົາໄປໄດ້ ຍາດໂຍມເອີຍ. ແມ່ນຫຍັງລະຈະຕິດຕາມຄົນຕາຍໄປໄດ້? ມີສອງຢ່າງ, ຄວາມດີ ແລະ ຄວາມຊົ່ວ. ພະພຸດທະເຈົ້າໄດ້ບອກວ່າ ອຸໂພປຸນຍັນຈະປາປັນຈະ ຍັງມັດໂຈກຸລຸເຕອິທະ ຕັງຫິຕັດສະສະກັງໂຫຕິ ຕັນຈະອາທາຍະຄັດສະຕິ ຕັນຈັດສະອະນຸຄັງໂຫຕິ ສາຍາວະອະນຸປາຍິນີ. ມີພຽງສອງຢ່າງຄືບຸນ ແລະ ບາບເທົ່ານັ້ນ ທີ່ບຸກຄົນຜູ້ເປັນມະນຸດໄດ້ເຮັດໄວ້ແລ້ວ ຈະເປັນສົມບັດຂອງເຂົາ. ເຂົາຈະເອົາສອງຢ່າງນີ້ໄປໄດ້. ສອງຢ່າງນີ້ຈະຕາມເຂົາໄປເໝືອນເງົາຕາມໂຕໄປສະນັ້ນ. ບໍ່ມີດອກລູກເຕົ້າຫຼານເຫຼນ ຊັບສົມບັດ ຊື່ສຽງກິດຕິຍົດ ຊິຕິດຕາມເຈົ້າໄປ. ບໍ່ມີ. ອັນໃດເປັນຄວາມດີ ອັນໃດເປັນຄວາມຊົ່ວທີ່ເຈົ້າເຮັດດ້ວຍກາຍວາຈາໃຈ, ສິ່ງເຫຼົ່ານີ້ເທົ່ານັ້ນຈະຕິດຕາມເຈົ້າໄປ. ແລະ ເວລາມັນຕິດຕາມເຈົ້າໄປ, ມັນໄດ້ໂອກາດ ມັນກໍສະໜັບສະໜູນເຈົ້າ. ຄັນຄວາມຊົ່ວໄປສະໜັບສະໜູນເດ້ ທໍລະມານໄປ ທຸກໄປ. ຄັນຄວາມດີຕາມສະໜັບສະໜູນ ອ້າວ ກໍມີຄວາມສຸກ ມີຄວາມຈະເລີນໄປ. ບໍ່ມີຢ່າງອື່ນເນາະ, ບໍ່ມີຢ່າງອື່ນເລີຍ. ເຮົາກໍເລີຍຕ້ອງຟ້າວເຮັດ. ຕອນນີ້ມີອີ່ຫຍັງໃຫ້ຟ້າວເຮັດ? ມັນບໍ່ບອກເຮົາກ່ອນວ່າເຈົ້າຈະຕາຍມື້ໃດ, ມັນບໍ່ບອກ. ເຈົ້າຕ້ອງເປັນໂລກໄພໄຂ້ເຈັບ ເຈົ້າຈັ່ງຕາຍ, ມັນກໍບໍ່ບອກ. ບໍ່ມີນິມິດ ບໍ່ມີເຄື່ອງໝາຍອີ່ຫຍັງເລີຍ. ນັ່ງຢູ່ນຳກັນດີໆ ກິນເຂົ້ານຳກັນບັກແຊບໆ, ຂີ່ລົດກັບບໍ່ທັນຮອດເຮືອນຊ້ຳ ເຂົາໂທມາແລ້ວ ຕາຍແລ້ວເດ້. ແບບນີ້ກໍມີເນາະ, ແບບນີ້ກໍມີ. ເພາະສະນັ້ນພວກເຮົາກໍຢ່າປະໝາດເດ້, ຢ່າປະໝາດໃນກຸສົນຄຸນງາມຄວາມດີໃຫ້ເຮັດ. ເທວະດາຕົນນີ້ກໍເລີຍບອກວ່າ ຄົນໃຫ້ທານບໍ່ໄດ້ເພາະຄວາມຂີ້ຖີ່ ຂໍ້ທີໜຶ່ງເລີຍ. ຂໍ້ທີສອງ ເພາະປະໝາດ, ຄິດວ່າຕົວເອງຈະມີຊີວິດຢູ່ໄປເລື້ອຍໆ, ຄິດວ່າຊັບສົມບັດຈະມີຢູ່ເລື້ອຍໆ. ອາດຕະມາເຄີຍຮູ້ຈັກກັບໂຍມເຂົາເຈົ້າ ລວຍໆ ໂຍມບາງຄົນຫັ້ນນະ, ເວລາເພິ່ນໃຊ້ສອຍວັດຖຸເຂົ້າຂອງ ມີແຕ່ຂອງດີໆ ໃຫ້ເພິ່ນໃຊ້ຊີວິດນີ້ແບບຟຸມເຟືອຍຫັ້ນນະ, ເໝືອນກັບເງິນຄຳກຳແກ້ວເພິ່ນຈະບໍ່ໝົດ. ສຸດທ້າຍມາມື້ໜຶ່ງ ຄືເລື່ອງບໍ່ຄາດຝັນມັນກໍເກີດຂຶ້ນ, ທຸລະກິດມີບັນຫາ, ຕ້ອງໄດ້ຂາຍນີ້ຂາຍນັ້ນເຂົ້າມາຖົມ, ສຸດທ້າຍລຳບາກ. ຢາກໃຫ້ທານຄືໝູ່ ມັນເຮັດຍາກເດ້ບັດນີ້. ຕອນມີມັນບໍ່ຄິດເດ້, ຕອນມີເຮົາລືມຄິດໄປ. ມາເຫັນໝູ່ໃຫ້ທານ, ມາເຫັນໝູ່ໄປວັດໄປວາ ໄປນີ້ໄປຫັ້ນ, ໂອ້ຍ ຈັ່ງແມ່ນອິດສາໝູ່ ບັດນີ້ວ່າຕົວເອງຄືເຮັດບໍ່ໄດ້ແລ້ວ, ຕອນນີ້ບໍ່ເໝືອນກັບຕອນຕົວເອງມີ. ສະນັ້ນພວກເຮົາຍັງມີຢູ່ຕອນນີ້, ໃຫ້ເຮົາຟ້າວເຮັດກຸສົນຄຸນງາມຄວາມດີ, ແບ່ງປັນ, ແບ່ງແກ່ພໍ່ແກ່ແມ່ກໍຕາມ, ແກ່ລູກແກ່ເຕົ້າກໍຕາມ, ແກ່ເພື່ອນມິດສະຫາຍກໍຕາມ, ແກ່ພະສົງອົງຄະເຈົ້າກໍຕາມ, ແກ່ຄົນຍາກຈົນອະນາຖາກໍຕາມ, ກໍເປັນຊື່ຂອງການແບ່ງປັນໃຫ້ທານທັງໝົດ. ເທວະດາຕົວນີ້ກໍເລີຍບອກຈັ່ງຊີ້ແຫຼະ, ບຸກຄົນຜູ້ມີຄວາມຮູ້, ວິຊານະຕານີ້ນະ, ຜູ້ມີຄວາມຮູ້, ຜູ້ເຫັນແຈ້ງ, ເຫັນວ່າອັນໃດເປັນຄຸນເປັນໂທດ, ເຫັນວ່າອັນໃດເປັນປະໂຫຍດບໍ່ເປັນປະໂຫຍດ, ປາດຖະໜາບຸນຢູ່ ຄວນໃຫ້ເດີ, ຄວນໃຫ້ໄປ. ເທວະດາຕົວທີສອງກໍເລີຍມາເວົ້າຕໍ່ເລີຍບັດນີ້. ບຸກຄົນຜູ້ເປັນພານ ຢ້ານກົວຄວາມທຸກ, ຢ້ານກົວໄພ, ຢ້ານກົວຄວາມອຶດຫິວອັນໃດ, ທຸກໄພຄວາມອຶດຫິວນັ້ນ ຍ່ອມຕາມແຜດເຜົາຄົນຜູ້ທີ່ບໍ່ຍິນດີໃນການໃຫ້ນັ້ນ. ຜູ້ທີ່ຢ້ານທຸກຍາກ, ຢ້ານອຶດຫິວ, ຢ້ານໄພ ແລ້ວບໍ່ໃຫ້ທານ, ຄວາມອຶດຫິວຈະຕາມແຜດເຜົາເຂົາໃນໂລກນີ້ ແລະ ໂລກໜ້າ. ເພາະສະນັ້ນ ບຸກຄົນຜູ້ມີຊາດເປັນບັນດິດ ຄວນຂົ່ມຄວາມຂີ້ຖີ່ເສຍ ແລ້ວໃຫ້ທານເຖີດ, ເພາະບຸນທັງຫຼາຍເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ຄົນຂີ້ຖີ່ນີ້ເປັນຫຍັງຈຶ່ງບໍ່ໃຫ້? ຢ້ານເສຍຫາຍ, ຢ້ານເຮົາບໍ່ມີໃຊ້, ຢ້ານບໍ່ໄດ້ບໍລິໂພກ, ຢ້ານລຳບາກແລ້ວບໍ່ໃຫ້ ແມ່ນບໍ່? ລາວກໍເລີຍບອກວ່າ ຄົນທີ່ຢ້ານສິ່ງເຫຼົ່ານີ້ແລະບໍ່ໃຫ້ທານ, ນີ້ແຫຼະ ຄວາມເປັນແບບນີ້ແຫຼະ ຈະຕາມແຜດເຜົາເຂົາ ໂລກນີ້ກໍຕາມ ໂລກໜ້າກໍຕາມ. ມັນເລີຍມີໂວຫານທີ່ເຂົາເຈົ້າມັກເວົ້າ, ອັນຄົນພານບໍ່ໃຫ້ທານຍ້ອນຢ້ານຍາກຈົນ, ສ່ວນບັນດິດຊົນຍ້ອນຢ້ານຍາກຈົນຈຶ່ງໃຫ້ທານ. ຄົນພານຜູ້ໂງ່ເຂົານີ້ນະ, ເຂົາບໍ່ຢາກໃຫ້ ເພາະເຂົາຢ້ານໝົດ, ຢ້ານບໍ່ມີ. ສຸດທ້າຍເຂົາກໍຍາກຈົນໃນອັດຕະພາບຕໍ່ໆໄປ. ແຕ່ບັນດິດຊົນນີ້ນະ, ມີພະພຸດທະເຈົ້າເປັນຕົ້ນນີ້ ເຫັນວ່າການບໍ່ໃຫ້ນີ້ ມັນເປັນການເຮັດໃຫ້ເຮົາຕ້ອງລຳບາກໃນສັງສາລະວັດນີ້. ຂ້ອຍບໍ່ຢາກລຳບາກ, ຂ້ອຍຕ້ອງໃຫ້ທານ. ຜູ້ເປັນບັນດິດຈຶ່ງຄວນຂົ່ມຄວາມຂີ້ຖີ່ແລ້ວໃຫ້ທານ, ເພາະບຸນທັງຫຼາຍເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ເຄີຍມີເລື່ອງລາວເກີດຂຶ້ນ ຍາດໂຍມ, ໃນສະໄໝພະພຸດທະເຈົ້າພະນາມວ່າກັດສະປະ. ພະພຸດທະເຈົ້າພະນາມວ່າກັດສະປະໄປໃສນີ້ ພະ 20,000 ອົງຈະຕິດຕາມ, ຕິດຕາມໄປ 20,000 ອົງເດ້. ມີມື້ໜຶ່ງ ອຸບາສົກຄົນໜຶ່ງກໍເລີຍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ໄປນິມົນພະພຸດທະເຈົ້າ. ຂໍພະຜູ້ມີພະພາກເຈົ້າ ຈົ່ງຮັບທານຂອງພວກຂ້ານ້ອຍເຖີດ ພ້ອມດ້ວຍພະສົງ. ພະພຸດທະເຈົ້າກໍເລີຍບອກວ່າ ເຈົ້າຕ້ອງການພະສົງຈັກອົງ? ພະສົງມີເທົ່າໃດ ເຂົາຈະທັງໝົດນີ້ນະ ມີຢູ່ 20,000 ອົງ. ໂດຍຂ້ານ້ອຍຂໍ 20,000 ອົງເລີຍ ໄປຮັບທານຂອງພວກຂ້ານ້ອຍ. ກ້າບໍ່ພວກເຮົາ? ແມ່ອອກຈຽບ ກ້ານິມົນບໍ່ນີ້ ຈັກ 20,000 ອົງ? ບໍ່ກ້າດອກ ບໍ່ກ້າ ບໍ່ກ້າ ອາດຕະມາວ່າ ເພາະ 20,000 ອົງມັນຫາຍາກເລີຍເນາະ. ນິມົນໄປ 20,000 ອົງເລີຍ ແຕ່ລາວບໍ່ເຮັດເອງເດ້ ບໍ່ນີ້ ລາວບໍ່ເຮັດເອງ ເພາະພະພຸດທະເຈົ້າເວົ້າໄວ້ວ່າ ຜູ້ໃຫ້ທານດ້ວຍຕົນເອງ ແຕ່ບໍ່ຊັກຊວນຄົນອື່ນ, ເຂົາເກີດໃນທີ່ໃດເມື່ອທານນັ້ນສົ່ງຜົນ, ເຂົາຈະມັ່ງຄັ່ງລ່ຳລວຍ ແຕ່ບໍ່ມີໂພຄະສົມບັດ. ຜູ້ໃດກໍຕາມຊັກຊວນຄົນອື່ນໃຫ້ທານ ແຕ່ຕົວເອງບໍ່ໃຫ້ດ້ວຍຕົນເອງ, ເຂົາເກີດໃນທີ່ໃດກໍຕາມ ເຂົາຈະມີບໍລິວານ ແຕ່ຈະບໍ່ມີຊັບ. ບຸກຄົນໃດກໍຕາມ ຕົນເອງກໍບໍ່ໃຫ້ທານດ້ວຍຕົວເອງ ແລະ ບໍ່ຊັກຊວນຄົນອື່ນໃຫ້ທານພ້ອມ, ເຂົາເກີດໃນທີ່ໃດໆກໍຕາມ ເຂົາຈະບໍ່ມີທັງຊັບ ບໍ່ມີທັງບໍລິວານ. ແຕ່ບຸກຄົນໃດຕົນເອງກໍໃຫ້ທານດ້ວຍຕົນເອງ ແລະ ຍັງຊັກຊວນຄົນອື່ນໃຫ້ໄດ້ໃຫ້ທານພ້ອມ, ເຂົາໄປເກີດໃນທີ່ໃດກໍຕາມ ທານນັ້ນສົ່ງຜົນ, ເຂົາຈະເປັນຄົນມັ່ງຄັ່ງລ່ຳລວຍດ້ວຍໂພຄະຊັບ ແລະ ບໍລິວານຊົນພ້ອມ. ຈະມີບໍລິວານຫຼາຍເພິ່ນເດ້. ລາວໄດ້ຍິນແບບນີ້ ລາວກໍເລີຍໄປປະກາດເລີຍ, ປະກາດທົ່ວເມືອງເລີຍ, ທ່ານທັງຫຼາຍ, ຂ້າພະເຈົ້ານີ້ໄດ້ນິມົນພະພຸດທະເຈົ້າ ພ້ອມດ້ວຍພະສົງ 20,000 ອົງມາຮັບທານ. ຫາກຜູ້ໃດມີຄວາມປະສົງບຸນ, ຈົ່ງຮັບເອົາພະພິກຂຸແຕ່ລະອົງໄປເຖີດ. ເຂົາເຈົ້າບໍ່ໄດ້ໄປປັກໄປປຳໃຫ້ກັນເດ້. ຜູ້ໃດມີກຳລັງ ມີຄວາມສາມາດ ຢາກໄດ້ຈັກອົງມາບອກຂ້ອຍເດີ, ຂ້ອຍຊິຈົດໄວ້. ບາງຄົນກໍຂ້ອຍຂໍຫ້າອົງ, ບາງຄົນກໍຂ້ອຍຂໍ 10 ອົງ, ບາງຄົນ 50 ອົງ, ບາງຄົນ 100 ອົງ, ບາງຄົນ 500 ອົງ. ເຄີຍບໍ່ແມ່ອອກຈຽບ ເຄີຍຈັກເທື່ອບໍ່ ນິມົນພະ 500 ອົງນີ້? ລອງເບິ່ງເດີ ຊິຫາໃສໄດ້ພຸ້ນລະເນາະ 500 ອົງນີ້ກໍໄດ້. ອັນນີ້ນີ້ນະ ແຈກໃຫ້ເລີຍ ແລ້ວກໍຈົດໄວ້ ຜູ້ນີ້ເອົາເທົ່ານັ້ນອົງ ຜູ້ນີ້ເອົາເທົ່ານີ້ອົງ. ກໍເລີຍອີ່ຕົນສ່ຽວຕົວເອງ ສະຫາຍຕົວເອງນີ້ທຸກແຮງ ມີໝູ່ແຕ່ໝູ່ທຸກໆ ເຂົ້າຂາດແລງແກງຂາດໝໍ້. ໄປເຫັນລາວກຳລັງເຮັດວຽກຢູ່ ກໍເລີຍໄປເອີ້ນຖາມ, ສະຫາຍ, ມື້ອື່ນນີ້ຂ້ອຍນິມົນພະພຸດທະເຈົ້າພ້ອມດ້ວຍພະສົງມາສັນພັດຕາຫານເດ້ 20,000 ອົງເດ້, ເຈົ້າກໍບໍ່ຄິດຈະໃຫ້ທານນຳໝູ່ຈັກອົງໄດ້ບໍ່? ສະຫາຍຜູ້ເປັນຄົນທຸກກໍເລີຍບອກວ່າ, ສະຫາຍເອີຍ, ອັນເຂົ້າຊິໜຶ້ງຊິຫຸງກິນມື້ອື່ນຂ້ອຍກໍບໍ່ມີ, ຈະໃຫ້ຂ້ອຍໃຫ້ທານໄດ້ຈັ່ງໃດ? ຂ້ອຍເຮັດຄືເຈົ້າບໍ່ໄດ້ດອກ ວ່າຊັ້ນ. ໄອ້ຄົນທີ່ເຂົາສະຫຼາດ ເຂົາມີປັນຍານະ, ເວລາເຂົາຢາກກະຕຸ້ນໃຫ້ຄົນອື່ນໄດ້ເຮັດບຸນເຮັດກຸສົນ ເຂົາກໍຕ້ອງຫາວິທີແມ່ນບໍ່? ບຸລຸດຄົນນັ້ນກໍເລີຍບອກວ່າ, ສະຫາຍ, ໂຕເບິ່ງແມ້ ໄທບ້ານໄທເມືອງ ນຸ່ງເສື້ອກະບັກງາມໆ, ຂີ່ລົດຄັນງາມໆ, ເຂົ້າປາອາຫານມີແຕ່ແນວດີໆ, ມີແຕ່ຄວາມສະດວກສະບາຍ. ເບິ່ງໂຕແມ້ນີ້ ທຸກຍາກປາກໝອງຢູ່ແບບນີ້ ກະຍ້ອນໂຕບໍ່ໃຫ້ທານຫັ້ນລະບໍ? ໂຕຢາກເປັນຄືເກົ່ານີ້ອີກຊັ້ນບໍໃນອະນາຄົດນະ ວ່າຊັ້ນ. ເບິ່ງແມ້ນີ້ ໝູ່ໃຫ້ທານມາດີ ໝູ່ກະລ່ຳ ໝູ່ກະລວຍ ໄດ້ໃຊ້ສອຍແຕ່ແນວດີໆ. ອັນນີ້ຕົວເອງເຮັດວຽກໝົດມື້ກໍຊິບໍ່ອີ່ມເຂົ້າຄາບໜຶ່ງຊ້ຳ. ຍ້ອນຫຍັງ? ຍ້ອນໂຕບໍ່ໃຫ້ທານເດ້ນີ້ນະ. ໂອ້ ໄດ້ສະຕິເດ້ນີ້. ເຮັດກໍບໍ່ເສຍຫາຍເນາະ. ເອົາ ຄັນຊັ້ນຂ້ອຍຂໍອົງໜຶ່ງຊະ ໃຫ້ເຮົາຂໍອົງໜຶ່ງ. ລາວກໍເລີຍລືມຈົດ. ບໍ່ຈົດກໍໄດ້ດອກ ນຳອົງນີ້ນະ. ລາວກໍເລີຍບໍ່ຈົດໄວ້ຫັ້ນນະ. ໄປຈົດແຕ່ຄົນທີ່ເອົາເປັນສິບ ເປັນຮ້ອຍ ເປັນຫຼາຍຮ້ອຍອົງຫັ້ນ. ຂໍອົງດຽວເພິ່ນກໍເລີຍບໍ່ຈົດ. ກັບເມືອຮອດເຮືອນແລ້ວບັດນີ້ ໄປເວົ້າໃຫ້ເມຍຟັງ, ເຖົ້າເອີຍ, ສະຫາຍຂ້ອຍບອກວ່າຊິໃຫ້ທານມື້ອື່ນ, ຂ້ອຍກໍເລີຍຮັບໄວ້ ທີ່ນິມົນພະອົງໜຶ່ງມາສັນຢູ່ເຮືອນເຮົາ. ໄປເຮັດວຽກເຮົານະ, ໄປຮັບຈ້າງ. ກໍເຂົ້າໄປເຮືອນເສດຖີ ໄປຂໍຮັບຈ້າງ ທັງສອງຜົວເມຍ. ເສດຖີກໍ ມື້ອື່ນນີ້ຂ້ອຍນິມົນພະເຂົ້າເຮືອນຂ້ອຍ 100 ອົງ. ເສດຖີເອົາ 100 ອົງ, ແຕ່ບໍ່ຮູ້ວ່າອົງນີ້ນີ້ຊິຖວາຍທານຜູ້ດຽວ. ມາ ເຈົ້າມາຟັນຟືນໃຫ້ຂ້ອຍ, ມາຜ່າຟືນໃຫ້ຂ້ອຍ. ດ້ວຍຄວາມທີ່ຕົວເອງຢາກໄດ້ເຂົ້ານ້ຳໄປຖວາຍພະ, ເຮັດວຽກຂະຫຍັນຂະໜາດເລີຍມື້ນັ້ນ, ບໍ່ພັກບໍ່ເຊົາເລີຍ. ເສດຖີເຫັນ, ໂອ້ ມື້ນີ້ຄືຜິດແປກໆເດ້ນີ້, ເຮັດວຽກດີແທ້. ເປັນ ປັນຫຍັງຄືວ່າເຮັດວຽກດີແທ້ມື້ນີ້ ກະປີ້ກະເປົາກ່ອນຊຸມື້ແທ້? ລາວກໍເວົ້າສູ່ຟັງວ່າ ທ່ານເສດຖີ ຂ້ານ້ອຍໄດ້ນິມົນພະອົງໜຶ່ງເອົາໄວ້ ຢາກຈະຖວາຍທານແກ່ພະອົງໜຶ່ງ ກໍເລີຍມາຮັບຈ້າງມື້ນີ້ແຫຼະ ວ່າຊັ້ນ. ເສດຖີນີ້ດີໃຈໄດ້ຍິນວ່າລາວຊິໃຫ້ທານ. ໂອ້ ຄັນຊັ້ນດີເລີຍຊັ້ນນະ. ເອົ້າ ອັນນີ້ຄ່າຈ້າງສຳລັບເຈົ້າເດີ ແຕ່ອີກສ່ວນນີ້ນີ້ ໃຫ້ຖວາຍທານນຳ ວ່າຊັ້ນ. ເອົາເຂົ້າເພີ່ມໃຫ້ ທຳມະດາໄດ້ເຂົ້າສ່ຳນີ້ອັນຊິກິນຫັ້ນນະ ຄ່າຈ້າງຂອງເພິ່ນນີ້ ແຕ່ເຂົາເພີ່ມເຂົ້າໃຫ້ອີກສ່ວນໜຶ່ງ. ເມຍກໍໄປຮັບຈ້າງຄືກັນ ກໍໄດ້ພວກເຄື່ອງປຸງອາຫານກັບໄປ. ພໍກັບໄປຮອດເຮືອນ ຜົວກໍບອກໃຫ້ເມຍ ເອົາ ເຮັດອາຫານຖ້າເດີເຖົ້າ ຫຸງເຂົ້າຖ້າເດີ ຂ້ອຍຈະໄປເກັບຜັກ ວ່າຊັ້ນ. ມັນບໍ່ມີອາຫານນີ້ ມີແຕ່ເຂົ້າເນາະ. ເພິ່ນກໍໄປເກັບຜັກຢູ່ແຄມທາງພຸ້ນແຫຼະ ເກັບຜັກ. ຊາວປະມົງຜູ້ໜຶ່ງກໍຫາປາຢູ່ ກໍເອີ້ນຖາມ ສະຫາຍ ມາເຮັດຫຍັງ ຄືມາຜິວປາກຢູ່ແທ້ ດີໃຈອີ່ຫຍັງ ຊີ້ນະ. ລາວດີໃຈທີ່ໄດ້ໃຫ້ທານ. ຂ້ອຍນິມົນພະອົງໜຶ່ງໄວ້ມາສັນຢູ່ເຮືອນຂ້ອຍ ຂ້ອຍກໍເລີຍມາເກັບຜັກນີ້ແຫຼະ ຊິໄປແກງຜັກຖວາຍເພິ່ນ ວ່າຊັ້ນ. ໂອ້ຍ ພະຊິອີ່ມຍ້ອນແລ້ວເນາະ ເປັນອັນນີ້ເນາະ ເວົ້າເຍີ້ຍຫັ້ນນະ. ຊິອີ່ມຍ້ອນບໍ່ ຜັກເຈົ້ານີ້ນະ ວ່າຊັ້ນ. ມານີ້ ມານີ້ ຂ້ອຍຊິໃຊ້ເຈົ້າ ວ່າຊັ້ນ ແລ້ວຊິຈ້າງເຈົ້າ ເອົາປາໄປຂາຍໃຫ້ຂ້ອຍໄປ ຂາຍປາແລ້ວຂ້ອຍຊິໃຫ້ຄ່າຈ້າງກັບເຈົ້າ. ລາວກໍເອົາປາໄປຂາຍ ໄດ້ເງິນແລ້ວກໍມາມອບໃຫ້ຊາວປະມົງນັ້ນ. ຊາວປະມົງກໍເລີຍບອກວ່າ ຂ້ອຍມີປາຕະພຽນຢູ່ສີ່ໂຕເດີ ໃຫ້ເຈົ້າເປັນຄ່າຈ້າງເຈົ້າໄປຂາຍໃຫ້ມື້ນີ້ ໃຫ້ເຈົ້າເຮັດອາຫານຖວາຍພະເດີ. ໂອ້ ໄດ້ອາຫານແລ້ວບັດນີ້ ເຂົ້າກໍໄດ້ ອາຫານກໍໄດ້ແລ້ວ ໄດ້ປາກັບຜັກກັບໄປ. ຕື່ນເຊົ້າມາກໍຟ້າວໄປຫາແລ້ວບັດນີ້ເນາະ ຟ້າວໄປຫາຜູ້ຈົດບັນຊີວ່າຊິໃຫ້ພະອົງໜຶ່ງຫັ້ນ. ປາກົດວ່ານີ້ເພິ່ນລືມ ອຸບາສົກຜູ້ຈົດນັ້ນລືມ ກໍເລີຍໃຫ້ພະໄປເຮືອນຫຼັງອື່ນເບິດແລ້ວບັດນີ້. ບໍ່ໄດ້ໃດ໋ ທ່ານເຮັດແບບນີ້ບໍ່ໄດ້ເດ້ ຂ້ານ້ອຍນິມົນແລ້ວນະ ຂ້ອຍນິມົນແລ້ວນະ ເຈົ້າບໍ່ໃຫ້ຂ້ອຍບໍ່ໄດ້ເດ້ ວ່າຊັ້ນ. ລາວກໍພະຍາຍາມໃຫ້ ໂອ້ຍ ຂ້ອຍຂໍໂທດເຈົ້າຫຼາຍໆເດີ ຂ້ອຍບໍ່ສາມາດໃຫ້ເຈົ້າໄດ້ ເພາະວ່າໄປເຮືອນຫຼັງອື່ນເບິດແລ້ວເດ້. ຊາວບ້ານຊາວເມືອງກໍແນມນະ ໂອ້ ບໍ່ທ່ຽງທຳເດ້ແບບນີ້ນະ ໃຫ້ເຂົາແລ້ວນີ້ບໍ່ຈົດໄວ້ໃຫ້ເຂົາ ບໍ່ທ່ຽງທຳເດ້. ບຸລຸດຄົນນັ້ນກໍເລີຍຄິດວ່າ ເອີ ຈັ່ງໃດກໍຄືຊິບໍ່ໄດ້ລະ ຊາວບ້ານຊິຕຳໜິໄດ້ນີ້. ກໍເລີຍເວົ້າກັບລາວວ່າ ສະຫາຍ ພະທຸກອົງໄປເຮືອນແຕ່ລະຫຼັງແລ້ວ ແຕ່ວ່າຕອນນີ້ພະພຸດທະເຈົ້າຍັງບໍ່ອອກຈາກກຸຕິ. ພະລາຊາກໍຕາມ ພວກເສນາອາມາດ ພວກເສດຖີກໍຕາມ ໄປຖ້າຢູ່ໜ້າກຸຕິຫັ້ນດຽວນີ້ນະ ຢາກໄດ້ພະພຸດທະເຈົ້າໄປຮັບທານຢູ່ເຮືອນຕົວເອງນະ. ແຕ່ວ່າພະພຸດທະເຈົ້າທັງຫຼາຍນີ້ ເພິ່ນມັກອະນຸເຄາະຄົນທຸກຍາກ. ໃຫ້ເຈົ້າໄປລອງເບິ່ງເດີ ຄັນບຸນເຈົ້າມີ ເຈົ້າຈະໄດ້ພະພຸດທະເຈົ້າໄປສັນຢູ່ເຮືອນເຈົ້າ ວ່າຊັ້ນ. ດີໃຈອົງນີ້ກໍໄດ້ ອ້າວ ບໍ່ເຫຼືອພະແລ້ວກໍຍັງໄດ້ພະພຸດທະເຈົ້າ ກໍແຮ່ງຊິດີກວ່າເກົ່າຫັ້ນແຫຼະ ວ່າຊັ້ນ. ແຕ່ເຮົາເປັນຄົນທຸກນີ້ຊິໄດ້ບໍ່? ແຕ່ວ່າພະພຸດທະເຈົ້າຫັ້ນນະ ຕັ້ງໃຈຢາກອະນຸເຄາະລາວຢູ່ແລ້ວ. ພະອົງເຂົ້າສະມາບັດ ແລະ ແຜ່ຂ່າຍພະຍານໄປແລ້ວວ່າ ຈະອະນຸເຄາະບຸລຸດນີ້. ລາວກໍໄປ. ພໍໄປຮອດ ພວກທ້າວພະຍາ ພວກເສນາອາມາດກໍເອີ້ນໃສ່ ຫ້ວຍ ຄົນຂໍທານຊິໄປໃສນີ້ນະ? ມັນບໍ່ແມ່ນເວລາອາຫານເຫຼືອເດ້ນີ້ ເພິ່ນບໍ່ຄ່ອຍໄດ້ສັນ ກັບໄປ ກັບໄປ. ຄິດວ່າລາວມາຂໍກິນຂອງເຫຼືອ. ລາວກໍເລີຍບອກວ່າ ຂ້າແຕ່ມະຫາລາດ ຂ້ານ້ອຍນີ້ນະ ມື້ນີ້ບໍ່ໄດ້ມາກິນຂອງເຫຼືອ ວ່າຊັ້ນ ແຕ່ຢາກມານິມົນພະພຸດທະເຈົ້າໄປຮັບທານ. ລາວກໍເລີຍໄປມອບຢູ່ປະຕູຫັ້ນ. ພະພຸດທະເຈົ້າຮູ້ວ່າລາວມາ ກໍເປີດປະຕູອອກມາ ມອບບາດໄປໃນມືຂອງລາວ. ລາວກໍເລີຍໄດ້ບາດພະພຸດທະເຈົ້າຫັ້ນໄປ ເບິ່ງແມ ໄດ້ບາດພະພຸດທະເຈົ້າຫັ້ນໄປ. ພວກເສນາອາມາດ ພວກພະລາຊານີ້ເອີ້ນໃສ່ລາວ ຂ້ອຍຂໍຊາບາດຫັ້ນນະ ຂ້ອຍຊິໃຫ້ເງິນເຈົ້າແສນກະຫາປານະ. ລາວກໍບໍ່ເອົາ ບໍ່ ຂ້ອຍບໍ່ເອົາ ຂ້ອຍບໍ່ຕ້ອງການເງິນ ມື້ນີ້ຂ້ອຍຕ້ອງການໃຫ້ທານ ວ່າຊັ້ນ. ແສນກະຫາປານະນີ້ນະ ສ່ຳເງິນປັດຈຸບັນນີ້ປະມານ 500 ລ້ານ 500 ລ້ານບາດ. ເອົາບໍ່? ສົມມຸດວ່າມີຄົນເອົາເງິນມາໃຫ້ 500 ລ້ານບາດ ແລ້ວເອົາບາດໃຫ້ເຂົາເຈົ້າ ລວຍໃນມື້ນັ້ນເລີຍ. ເອົາໂພດພວກເຮົານີ້ເນາະ. ແຕ່ວ່າທ້າວທຸກຄະຕະຄົນນີ້ລາວບໍ່ເອົາ ມື້ນີ້ລາວຈະໃຫ້ທານ ວ່າຊັ້ນ. ແລ້ວກໍເອົາບາດເມືອຮອດເຮືອນ. ທ້າວສັກກະເທວະລາດມາຂໍແຕ່ງອາຫານໃຫ້ລາວ. ພະຍາອິນໄດ້ປອມໂຕມາ ມາຂໍແຕ່ງອາຫານໃຫ້ລາວເນາະ ກໍເລີຍເອົາອາຫານໃສ່ບາດພະພຸດທະເຈົ້າ. ພະພຸດທະເຈົ້າກໍກ່າວອະນຸໂມທະນາຄາຖາ ແລ້ວກໍກັບໄປ. ລາວກໍນຳບາດກັບໄປສົ່ງພະພຸດທະເຈົ້າ. ທ້າວສັກກະເທວະລາດຄວາມດີໃຈນຳລາວຫັ້ນນະ ບັນດານລັດຕະນະທັງຫຼາຍໃຫ້ຕົກລົງມາຈົນເຕັມພາຊະນະຢູ່ໃນເຮືອນລາວນະ. ຫຼັງຈາກໄປສົ່ງພະພຸດທະເຈົ້າແລ້ວກັບມາ ມາເຫັນເນາະ ເຫັນເຮືອນຕົວເອງເຕັມດ້ວຍເງິນດ້ວຍທອງ ກໍເລີຍໄປແຈ້ງຄວາມແກ່ພະລາຊາ. ພະລາຊາກໍໃຫ້ເອົາກຽນນີ້ມາລາກມາແກ່ເອົາຊັບສົມບັດໄປກອງໄວ້ລານຫຼວງ, ກະຕີຄ້ອງຮ້ອງປ່າວໃຫ້ປະຊາຊົນມາເບິ່ງ. ຖາມວ່າຊັບສົມບັດຂອງບຸກຄົນໃດມີສ່ຳນີ້ ຄວນເຮັດແບບໃດກັບເຂົາ? ຄວນແຕ່ງຕັ້ງໃຫ້ເປັນເສດຖີເຂົານະ. ພະລາຊາກໍເລີຍແຕ່ງຕັ້ງໃຫ້ເປັນເສດຖີໃນມື້ນັ້ນເລີຍ. ເບິ່ງດູນີ້ ອານິສົງຂອງການໃຫ້ທານກັບຜູ້ທີ່ມີຄຸນນະທຳສູງນະ ໂດຍສະເພາະພະພຸດທະເຈົ້າ. ພະລາຊາກໍເລີຍມອບສະຖານທີ່ໃຫ້ເຮັດເຮືອນໃໝ່. ລາວກໍພາຄົນໄປແຜ້ວຖາງສະຖານທີ່, ແຜ້ວຖາງສະຖານທີ່ ແລ້ວປາກົດວ່າບ່ອນນັ້ນເຄີຍເປັນເຮືອນເກົ່າຂອງເສດຖີເກົ່າອີກ. ຂຸດລົງໄປລະ ໝໍ້ທອງຄຳເຕັມຢູ່ຫັ້ນອີກແມ. ເບິ່ງ ພະລາຊາກໍເລີຍບອກວ່າ ນັ້ນເປັນສົມບັດຂອງເຈົ້າ ເກີດຈາກບຸນຂອງເຈົ້າ ວ່າຊັ້ນ. ອັນນີ້ເວົ້າເລື່ອງລັດຕັດຕອນໃຫ້ຟັງວ່າ ຫຼັງຈາກນັ້ນລະ ລາວກໍເຮັດບຸນຢູ່ແບບນີ້ ຕາຍຈົນມາເກີດໃນພົບຊາດປັດຈຸບັນ ອາຍຸໄດ້ 7 ປີ ອອກບວດບັນລຸເປັນພະອະລະຫັນເນາະ ບັນລຸເປັນພະອະລະຫັນໄປແລ້ວ. ທີ່ເອົາເລື່ອງລາວມາເວົ້າສູ່ຟັງນີ້ ເພື່ອຢາກຈະສື່ໃຫ້ຮູ້ວ່າ ຄົນເຮົານີ້ນະ ຢ້ານກົວຄວາມທຸກຍາກ ມັນກໍເລີຍຕ້ອງທຸກ ເພາະໃຫ້ທານບໍ່ໄດ້. ເຮົາຢ້ານທຸກຍາກ ຢ້ານລຳບາກ ເຮົາເລີຍບໍ່ກ້າແບ່ງປັນໃຫ້ທານ ບໍ່ຢາກຈະແບ່ງປັນໃຫ້ທານ. ສຸດທ້າຍແລ້ວເຮົາກໍກາຍເປັນຄົນທຸກຍາກ. ແຕ່ຄົນທີ່ເຂົາສະຫຼາດອາດຮູ້ນີ້ນະ ເຂົາຮູ້ວ່າຍ້ອນເຮົາບໍ່ໄດ້ໃຫ້ທານມາ ເຮົາຈຶ່ງທຸກຍາກແບບນີ້. ເຂົາກໍເລີຍຍິນດີໃນການໃຫ້ທານເນາະ ຍິນດີໃນການໃຫ້ທານ ໃຫ້ແບ່ງປັນ. ນີ້ແຫຼະ ເທວະດາຕົນນີ້ກໍເລີຍເວົ້າໄວ້ແບບນີ້ ຄົນທັງຫຼາຍນີ້ນະ ຜູ້ເປັນພານ ຢ້ານກົວຕໍ່ຄວາມທຸກ ຄວາມຫິວໂຫຍ ຄວາມລຳບາກ ແລ້ວບໍ່ໃຫ້ທານ. ຄວາມທຸກຍາກລຳບາກຫິວໂຫຍ ນອນຕາມແຜດເຜົາເຂົາໃນໂລກນີ້ ແລະ ໂລກໜ້າ. ເພາະສະນັ້ນ ບຸກຄົນຜູ້ເປັນບັນດິດ ຄວນທີ່ຈະຂົ່ມຄວາມຂີ້ຖີ່, ກຳຈັດຄວາມຂີ້ຖີ່ ແລ້ວໃຫ້ທານເຖີດ, ເພາະບຸນທັງຫຼາຍເຫຼົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ເທວະດາຕົນທີສອງກໍມາເວົ້າແບບນີ້. ຕົນທີສາມກໍມາເວົ້າອີກບາດນີ້. ເວົ້າວ່າຈັ່ງໃດ? ລາວບອກວ່າ ບຸກຄົນນີ້ນະ ໃຫ້ທານບໍ່ໄດ້. ຄົນບາງຄົນມີຂອງນ້ອຍກໍໃຫ້ທານໄດ້ ເໝືອນກັບຄົນເດີນທາງໄກ ເຖິງມີເຂົ້າປາອາຫານເລັກນ້ອຍ ກໍແບ່ງປັນສູ່ກັນບໍລິໂພກ ສູ່ກັນກິນ. ບຸກຄົນບາງຄົນມີຂອງຫຼາຍແຕ່ໃຫ້ບໍ່ໄດ້. ຜູ້ທີ່ມີຂອງນ້ອຍແຕ່ໃຫ້ໄດ້ນີ້ ການທີ່ເຂົາໃຫ້ໄດ້ແບບນີ້ ຂອງມີຢູ່ນ້ອຍແຕ່ສະເໝີດ້ວຍພັນ. ຄົນມີຫຼາຍແລ້ວໃຫ້ເລັກນ້ອຍໄດ້ເປັນເລື່ອງທຳມະດາ ແມ່ນບໍ່? ແຕ່ຄົນມີໜ້ອຍສາມາດໃຫ້ໄດ້ນີ້ນະ ອານິສົງທີ່ເຂົາໃຫ້ສະເໝີດ້ວຍພັນ. ຄົນພັນຄົນໃຫ້ກໍຍັງບໍ່ເໝືອນເຂົາໃຫ້ຜູ້ດຽວ. ຄັນຊັ້ນພວກເຮົາບໍ່ຕ້ອງຄິດວ່າ ຂອງທານເຮົານ້ອຍ ຂອງທານເຮົາບໍ່ດີ ຂອງທານເຮົາບໍ່ມີລາຄາ. ຢ່າຄິດແບບນັ້ນ. ອັນໃດກໍຕາມຂອງເຮົານີ້ນະ ຄັນເຮົາມີແລ້ວເຮົາສາມາດສະຫຼະໃຫ້ໄດ້ ແຮ່ງເລັກນ້ອຍແຮ່ງສາມາດສະຫຼະໃຫ້ໄດ້ ອານິສົງມັນແຮ່ງເພີ່ມພູນນະ. ເທວະດາອີກຕົນໜຶ່ງກໍເລີຍມາເວົ້າຕໍ່ໄປວ່າ ທານນີ້ຄົນພານເຮັດໄດ້ຍາກ, ກຸສົນລະທຳຄົນພານເຮັດໄດ້ຍາກ, ດຳເນີນໄປຕາມໄດ້ຍາກ. ທຳຂອງສັດບຸລຸດ, ອະສັດບຸລຸດຄືຄົນພານນີ້ເຮັດໄດ້ໂດຍຍາກ. ເພາະສະນັ້ນຄະຕິຂອງສັດບຸລຸດ ແລະ ຄະຕິຂອງຄົນພານຈຶ່ງຕ່າງກັນ. ສັດບຸລຸດຍ່ອມເຂົ້າເຖິງສຸຄະຕິ, ອະສັດບຸລຸດຄືຄົນພານຍ່ອມເຂົ້າເຖິງນະລົກ. ລາວເລີຍມາເວົ້າແບບນີ້ເດ້. ການໃຫ້ທານນີ້ນະ ບໍ່ແມ່ນເລື່ອງຂອງຄົນພານເດ້, ເປັນເລື່ອງຂອງບັນດິດ. ສະນັ້ນຄົນພານຈຶ່ງເຮັດໄດ້ຍາກ, ຄືເຮັດບໍ່ໄດ້. ກຸສົນລະທຳເຫຼົ່າອື່ນ, ການຮັກສາສິນ, ການຈະເລີນພາວະນາ, ການຟັງທຳເປັນຕົ້ນ, ເປັນເລື່ອງຂອງບັນດິດເດ້, ບໍ່ແມ່ນເລື່ອງຂອງຄົນພານ. ສະນັ້ນຄົນພານຈຶ່ງຮັກສາສິນຍາກ, ປະຕິບັດທຳ, ຟັງທຳຍາກ. ທຳຂອງສັດບຸລຸດນີ້ ຄົນພານດຳເນີນໄປໄດ້ໂດຍຍາກ. ຄະຕິກໍເລີຍຕ່າງກັນ. ຄົນພານເມື່ອເຮັດແຕ່ຄວາມຊົ່ວ ຂີ້ຖີ່ ບໍ່ຮັກສາສິນ ບໍ່ຟັງທຳ ບໍ່ໃຫ້ທານ ເປັນຕົ້ນນີ້ ຄົນພານກໍເລີຍຕ້ອງເຂົ້າເຖິງນະລົກ. ສ່ວນບັນດິດຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເທວະດາຕົວນີ້ກໍເລີຍມາເວົ້າ. ເທວະດາອີກຕົວໜຶ່ງກໍເລີຍມາເວົ້າຕໍ່ ກໍເລີຍມາເວົ້າຕໍ່ ຂ້າແຕ່ພະອົງຜູ້ຈະເລີນ ລາວວ່າ ຄຳເວົ້າຂອງພວກຂ້ານ້ອຍເຫຼົ່ານີ້ເດ ຄຳຂອງຜູ້ໃດເປັນຄຳສຸພາສິດກ່ອນ? ຄຳເວົ້າຂອງຜູ້ໃດເປັນຄຳສຸພາສິດ ເປັນຄຳສົມຄວນຟັງ? ພະພຸດທະເຈົ້າກໍເລີຍບອກວ່າ ເທວະດາເອີຍ, ຄຳຂອງພວກເຈົ້າເປັນສຸພາສິດໝົດ. ເຈົ້າເວົ້າມາຖືກເບິດສູ່ຄົນແລ້ວແຫຼະ, ຖືກໝົດສູ່ຕົນແຫຼະ, ແຕ່ຟັງຂ້ອຍເດີ, ຟັງຂ້ອຍເດີ. ບຸກຄົນໃດກໍຕາມ ປະພຶດທຳ, ປະພຶດສະໝ່ຳສະເໝີ, ເປັນຜູ້ລ້ຽງດູບິດາມານດາ, ເຂົາໃຫ້ທານບູຊາຢູ່ແບບນີ້, ບຸລຸດ 100,000, ຂໍອະໄພ, ບຸລຸດ 1000 ບູຊາພະ 100,000 ອົງ ຫຼື ຈັບຈ່າຍວັດຖຸເປັນພັນກະຫາປະນະນັ້ນ ແກ່ພິກຂຸແສນອົງນັ້ນ, ການບູຊາຢູ່ແບບນັ້ນຍັງບໍ່ທໍ່ສ່ຽວທີ 100 ຂອງບຸກຄົນໃຫ້ທານແບ່ງປັນໂດຍທຳນັ້ນ. ພະພຸດທະເຈົ້າບອກວ່າ ຄັນຜູ້ໃດປະພຶດທຳ, ປະພຶດສະຫງົບ, ລ້ຽງດູບຸດພັນລະຍາໂດຍທຳ, ເປັນຜູ້ມີໃຈສະອາດ, ກະທຳການໃຫ້ທານບູຊາຢູ່ແບບນີ້ນະ, ແມ້ແຕ່ຄົນພັນຄົນ ໃຊ້ເງິນຄົນລະພັນກະຫາປະນະ ບູຊາພະແສນອົງ, ຍັງບໍ່ທໍ່ການໃຫ້ທານຂອງເຂົານັ້ນ, ສ່ຽວທີ 100 ກໍຍັງບໍ່ທໍ່ ວ່າຊັ້ນ. ເປັນເທົ່າໃດນີ້ນະ? ເອົາເງິນໃຫ້ພະແສນອົງ ຄົນລະພັນນີ້ ຖືກເທົ່າໃດ? ຮະ? ນັບເອົາເດີ. ໃຫ້ເປັນໂກດໆ ແມ່ນບໍ່? ແກ່ພະແສນອົງ, ໃຫ້ຊັບໜຶ່ງໂກດແກ່ພະແສນອົງ, ຍັງບໍ່ທໍ່ການໃຫ້ທານຂອງຄົນຜູ້ໃຫ້ໄດ້ໂດຍຍາກນີ້, ຜູ້ທີ່ໃຫ້ໂດຍທຳນີ້. ສະແດງວ່າພວກເຮົາເຮັດນີ້ ເຮົາມີທຳບໍ່? ມີສິນກັນບໍ່? ມີສິນເນາະ, ມີໃຈອົບເອື້ອອາລີ, ລ້ຽງດູບຸດພັນລະຍາໂດຍທຳ ແລ້ວໃຫ້ທານ, ອານິສົງຫຼາຍ, ຫຼາຍກວ່າຄົນໃຫ້ທານກັບພະເປັນແສນພຸ້ນ. ເຮົາໃຫ້ທານກັບພະອົງດຽວກໍຢ່າ, ພະສອງອົງກໍຢ່າ, ແຕ່ເຮົາໃຫ້ໂດຍທຳນີ້ເປັນແບບນັ້ນ. ເທວະດາຕົວນັ້ນກໍເລີຍໄປຖາມວ່າ ຂ້າແຕ່ພະອົງຜູ້ຈະເລີນ, ເປັນຍ້ອນຫຍັງຂ້ານ້ອຍ ການບູຊາຍິ່ງໃຫຍ່ຂະໜາດນີ້, ມະໂຫລານຂະໜາດນີ້? ບຸລຸດພັນຄົນບູຊາພະເປັນແສນ, ບໍລິຈາກຊັບແກ່ພະເປັນແສນໆອົງ ເປັນຄົນລະພັນກະຫາປະນະ, ເປັນຫຍັງຄືຍັງມີອານິສົງນ້ອຍກວ່າການໃຫ້ທານແບບນັ້ນ, ການບູຊາແບບນັ້ນ? ພະພຸດທະເຈົ້າກໍເລີຍບອກວ່າ ບຸກຄົນໃດກໍຕາມ ຂ້າເຂົາ, ບຽດບຽນເຂົາ, ທຸບຕີເຂົາແລ້ວໃຫ້ທານ, ທານນີ້ເຮົາເອີ້ນວ່າທານທີ່ມີໜ້ານອງດ້ວຍນ້ຳຕາ, ເປັນທານທີ່ປະກອບດ້ວຍໂທດ. ບຸກຄົນໃດໃຫ້ທານແບບນີ້ນະ, ແມ້ແຕ່ມີພະເປັນແສນອົງມາ, ຄົນເປັນພັນໆ ບໍລິຈາກຊັບເປັນພັນໆໃຫ້ເປັນແສນອົງ, ກະບໍ່ທໍ່ການທີ່ບຸກຄົນຜູ້ປະກອບດ້ວຍທຳໃຫ້ທານໄປ. ອັນຊັ້ນພວກເຮົາກໍເລີຍຈຳເປັນຕ້ອງມີສິນ, ເຫັນບໍ່? ເມື່ອກີ້ນີ້ສາລະວັດກໍພາສະມາທານສິນກ່ອນ, ກ່ອນຈະໃຫ້ທານ. ເຈົ້າສະຫຼະຊັບຫຼາຍປານໃດກໍຕາມ, ເຈົ້າບໍ່ມີສິນ, ອານິສົງເຈົ້ານ້ອຍໆ. ຖ້າເຈົ້າມີສິນ, ມີກັນລະຍານະທຳ, ມີຈິດໃຈອົບເອື້ອອາລີ, ບໍ່ບຽດບຽນຜູ້ໃດມາໃຫ້ທານ, ຫາຊັບມາດ້ວຍຄວາມບໍລິສຸດ. ໄປຂາຍຜັກຢູ່ໄອເຕັກຫັ້ນ ຈັກກີ່ມັດຈຶ່ງໄດ້ແສນກີບ, ບໍ່ທຳມະດາເດ້ເນາະ. ຜັກປອດສານພິດພວກເພິ່ນເນ່ຍ, ແຕ່ວ່າໄດ້ມາດ້ວຍຄວາມບໍລິສຸດ. ຕົວເອງກໍຕັ້ງໝັ້ນໃນສິນ, ໄດ້ບໍລິຈາກຊັບເຫຼົ່ານີ້ໄປ. ເພິ່ນບອກວ່າ ຄົນພັນຄົນບໍລິຈາກຊັບຄົນລະພັນກະຫາປະນະແກ່ພະແສນອົງ, ຍັງບໍ່ທໍ່ເຮົາໃຫ້ທານດ້ວຍຄວາມບໍລິສຸດຂອງເຮົາທີ່ຫາມາໂດຍທຳນີ້, ເພາະເຮົາບໍ່ໄດ້ບຽດບຽນໃຜ. ຄືທ້າວພະຍາມະຫາກະສັດ ເວລາເຂົາຈະເຮັດບຸນເນ່ຍ, ບາງເທື່ອໄປເກນເອົາໄດ້ເນາະ, ບາງເທື່ອເນາະ, ເຈົ້າຕ້ອງເທົ່ານີ້ແສນ, ເຈົ້າຕ້ອງເທົ່ານີ້ລ້ານ, ເຈົ້າຕ້ອງຊ່ອຍຂ້ອຍເທົ່ານີ້ເທົ່ານັ້ນ. ບາງຄົນນີ້ຕ້ອງໄປຂ້າເຂົາ, ໄປຍຶດເອົາຊັບເຂົາ, ໄປປຸ້ນເຂົາມາ ແລ້ວໃຫ້ທານ. ທານແບບນັ້ນບໍ່ບໍລິສຸດ ເພິ່ນວ່າ. ສະນັ້ນພວກເຮົາກໍຂໍໃຫ້ຕັ້ງໝັ້ນຢູ່ໃນທຳ, ແລ້ວບໍລິຈາກທານໄປ. ເມື່ອເຮົາບໍລິຈາກທານໄປແລ້ວ ກຸສົນມັນເກີດຂຶ້ນໃນໃຈເຮົາຫຼວງຫຼາຍນະ ເຮົາກໍສາມາດອຸທິດໃຫ້ກັບຍາຕິກາວົງສາຂອງພວກເຮົາ ເຂົາໄດ້ຮັບຮູ້ ໄດ້ອະນຸໂມທະນາ ເຂົາກໍຈະພົ້ນໄປຈາກທຸກ ໄດ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ແຕ່ຖ້າຫາກວ່າເຂົາບໍ່ມີໂອກາດແບບນັ້ນ ເນື່ອງຈາກຢູ່ໃນຄະຕິທີ່ບໍ່ເໝາະສົມ ບໍ່ສາມາດມາອະນຸໂມທະນາໄດ້ ບຸນນັ້ນກໍເປັນຂອງເຮົານີ້ແຫຼະ. ເຮົາຈຶ່ງຊື່ວ່າແຈກເຂົ້າໃຫ້ຕົວເອງແລ້ວເນາະ. ເອົາລະເນາະ ກໍຄົງຈະພໍສົມຄວນ ມື້ນີ້ໝົດເວລາແລ້ວ ກໍຂໍຝາກທຳມະນີ້ເອົາໄວ້ ໃຫ້ໃຊ້ຊີວິດຢ່າປະໝາດ. ຄືນວັນຜ່ານໄປ ຜ່ານໄປ ຊີວິດຂອງເຮົານີ້ມັນດັບລົງໄປເທື່ອລະໜ້ອຍ ເທື່ອລະໜ້ອຍ ຢືນເດີນນັ່ງນອນ ຄວາມຕາຍກໍໃກ້ເຂົ້າ ໃກ້ເຂົ້າ. ນະເຕກາໂລປະມັດຊິຕຸງ ທ່ານບໍ່ຄວນປະໝາດໃນເວລາເດີ ຢ່າປະໝາດໃນຄືນວັນເນາະ. ເອົາລະ ກໍຂໍອະນຸໂມທະນາບຸນນຳ ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.